ສະບາຍດີທຸກຄົນ, ນີ້ຄືການເດີນທາງກັບບ້ານໃນຮອບ 3 ປີ. ໃນຂະນະນີ້ເຮົາມາຮອດສະຖານີລົດໄຟຄວາມໄວສູງ, ເຮົາກຳລັງຈະອອກເດີນທາງໄປບ້ານໜອງຂຽວ ເມືອງງອຍ ແຂວງຫຼວງພະບາງ ເຊິ່ງເປັນບ້ານເກີດເມືອງນອນຂອງຂ້າພະເຈົ້າເອງ. ຕອນນີ້ແມ່ນຕອນເວລາປະມານ 7 ໂມງ, ກຽມຕົວເຊັກອິນ ກຳລັງອອກເດີນທາງ. ຖ້ຽວ 7 ໂມງເຄິ່ງ, ຕອນນີ້ແມ່ນເຮົາກຳລັງຍ່າງຂຶ້ນໄປຂຶ້ນລົດໄຟ. ຕອນນີ້ເຮົາຂຶ້ນມາໃນລົດໄຟແລ້ວ, ອອກເດີນທາງແລ້ວ. ຄົນແໜ້ນໜາຫຼາຍ ເພາະເປັນຊ່ວງໃກ້ຈະຮອດສົງການ. ຕອນນີ້ກະຄິດວ່າຄິດຮອດບ້ານແລ້ວ, ໝໍ້ຈະຮອດແລ້ວ. ຕອນນີ້ເຮົາກໍມາຮອດບ້ານໜອງຂຽວແລ້ວ, ເຖິງມື້ທີເກົ້າ ເປັນມື້ທີ່ບໍ່ຫຼາຍ ເພາະວ່າເປັນວັນທີ 10 ຈະແມ່ນບຸນຊ່ວງເຮືອປະຈຳປີບ້ານໜອງຂຽວ. ມື້ນີ້ເປັນມື້ທີເກົ້າ ມື້ນີ້ເປັນວັນທີ 10 ເປັນມື້ຊ່ວງເຮືອ ຄືຄົນທີ່ໄປເຮັດວຽກຕ່າງຖິ່ນຕ່າງແດນກັບມາ ເພື່ອມາເບິ່ງບຸນປະເພນີ. ຕອນນີ້ແມ່ນຊ່ວງເຮືອຮອດແລ້ວ ເພາະວ່າໜອງຂຽວ ກໍວ່າມັນຈະແມ່ນໜອງຂຽວເປັນຊາວຊະນະ ສົມກັບທີ່ວ່າມັນມີຂະໜາດ 2 ແມັດ 30 ນີ້ ເປັນຄືເກີດມາ ແຕ່ເຮືອໄວເນາະ. ຕອນນີ້ເຈົ້າໜ້າທີ່ເຂົາເຈົ້າກຳລັງມາຢູ່ຝັ່ງໃນທີ່ ຕອນນີ້ກໍເລີ່ມຊຶມແລ້ວ ວິວລ້ອງແພງ ທົ່ວ ບ້ານໜອງຂຽວ. ການເດີນທາງຂໍສິ້ນສຸດເທົ່ານີ້. ຂໍຂອບ